ວັດທະນະທຳ ແລະ ຮີດຄອງປະເພນີຂອງຊົນເຜົ່າມົ້ງ. ວັດທະນະທຳ ແລະ ຮີດຄອງປະເພນີຂອງຊົນເຜົ່າມົ້ງເປັນຄືແນວໃດ? ການເຮັດຢາວຂອງຊົນເຜົ່າມົ້ງ ແມ່ນຈະຕ້ອງໄດ້ມີການກະກຽມຫຼາຍໆຢ່າງ ເຊັ່ນ ການກະກຽມສັດສາວາສິ່ງ, ການກະກຽມວັດຖຸດິບ, ການກະກຽມອຸປະກອນຕ່າງໆ ສຳລັບຮັບໃຊ້ໃນການແຕ່ງກິນ ແລະ ຮັບໃຊ້ໃນວຽກງານອື່ນໆອີກດ້ວຍ. ຄົນມົ້ງເຊື່ອວ່າ ການເຮັດຢາວສາມາດຊ່ວຍໃຫ້ຄອບຄົວຂອງພວກເຂົາປອດໄພຈາກສິ່ງຮ້າຍທັງປວງ ແລະ ສາມາດຊ່ວຍໃຫ້ພວກເຂົາມີສຸຂະພາບແຂງແຮງຕະຫຼອດປີ. ຄວາມເຊື່ອຂອງຜູ້ເຖົ້າຜູ້ແກ່ເພິ່ນວ່າ ການທີ່ຄົນຜູ້ໜຶ່ງຈະກາຍມາເປັນໝໍຢາວໄດ້ນັ້ນ ບໍ່ແມ່ນວ່າທຸກຄົນສາມາດເປັນໄດ້, ເພາະວ່າການທີ່ຄົນຄົນໜຶ່ງຈະກາຍມາເປັນໝໍຢາວໄດ້ນັ້ນ ແມ່ນຂຶ້ນກັບເຊື້ອສາຍຂອງຄົນຄົນນັ້ນ ທີ່ມີປູ່ຍ່າຕາຍາຍເຄີຍເປັນໝໍຢາວມາກ່ອນແລ້ວ, ຈຶ່ງມີການສືບທອດທາງເຊື້ອສາຍມາຈົນເຖິງລູກຫຼານໃນປັດຈຸບັນນີ້. ແລະ ອຸປະກອນເຫຼົ່ານີ້ແມ່ນເຄື່ອງມືທີ່ໝໍຢາວໃຊ້ໃນການເຮັດຢາວ. ອຸປະກອນບາງຊະນິດຈະສ້າງດ້ວຍເຫຼັກກ້າ, ບາງຊະນິດຈະສ້າງດ້ວຍທອງແດງ ແລະ ການໃຊ້ຜ້າສີແດງໃນການຫຸ້ມຫໍ່ ຫຼື ໃຊ້ມັດອຸປະກອນຕ່າງໆນັ້ນ ແມ່ນເອກະລັກສະເພາະຂອງການຢາວ ແລະ ເປັນຄວາມເຊື່ອບາງຢ່າງຂອງຜູ້ເຖົ້າຜູ້ແກ່ມາຕັ້ງແຕ່ດຶກດຳບັນແລ້ວ. ສິ່ງນີ້ເປັນອຸປະກອນອີກຊະນິດໜຶ່ງທີ່ໝໍຢາວໃຊ້ໃນການເຮັດຢາວ, ເຊິ່ງສ້າງດ້ວຍຍອດຂອງເຂົາຄວາຍ. ທຸກໆປີຂອງເດືອນພະຈິກ, ຊົນເຜົ່າມົ້ງຈະມີການຈັດງານບຸນກິນຈຽງຂຶ້ນ ເພື່ອເປັນການສະເຫຼີມສະຫຼອງສົ່ງທ້າຍປີເກົ່າ ຕ້ອນຮັບປີໃໝ່. ບຸນປີໃໝ່ຂອງຊົນເຜົ່າມົ້ງປະກອບໄປດ້ວຍກິດຈະກຳຕ່າງໆທີ່ໜ້າສົນໃຈຫຼາຍຢ່າງ ເຊັ່ນ ການແຂ່ງຂັນກັນທາງດ້ານສິລະປະ, ການຮ້ອງເພງ, ການໂຍນໝາກຄອນ, ການຕີໝາກຂັງ, ການແຕະບານ, ການແຕະຕໍ້, ງົວຊົນງົວ ແລະ ກິດຈະກຳອື່ນໆອີກດ້ວຍ. ນອກຈາກນີ້ແລ້ວ, ຊົນເຜົ່າມົ້ງກໍຍັງມີເຄື່ອງດົນຕີ ເຊັ່ນ ແຄນໂມງ. ແຄນໂມງເປັນເຄື່ອງດົນຕີຊະນິດໜຶ່ງທີ່ສ້າງດ້ວຍໄມ້ໄຜ່ ແລະ ຄົນມົ້ງໃຊ້ໃນການເຮັດພິທີກຳຕ່າງໆ, ໃຊ້ເປົ່າເຮັດພິທີໃຫ້ກັບຄົນທີ່ເສຍຊີວິດໄປແລ້ວ. ກອງໂມງ. ກອງແມ່ນອຸປະກອນຊະນິດໜຶ່ງທີ່ສ້າງດ້ວຍໄມ້ຂະໜາດໃຫຍ່ ແລະ ທັງສອງຂ້າງຂອງກອງແມ່ນຖືກຫຸ້ມດ້ວຍໜັງງົວ. ຄົນມົ້ງໃຊ້ກອງນີ້ປະກອບພິທີກຳໃຫ້ກັບຄົນທີ່ເສຍຊີວິດໄປແລ້ວ ແລະ ອຸປະກອນນີ້ຍັງໃຊ້ຄວບຄູ່ກັບການເປົ່າແຄນພ້ອມໆກັນອີກດ້ວຍ. ຈາ. ຈາເປັນເຄື່ອງດົນຕີຊະນິດໜຶ່ງທີ່ສ້າງດ້ວຍໄມ້ ແລະ ສະໄໝກ່ອນຄົນມົ້ງໃຊ້ໃນການເປົ່າເພື່ອໂອ້ລົມສາວໃນຍາມກາງຄືນ. ຂຸຍ ເປັນເຄື່ອງດົນຕີຊະນິດໜຶ່ງທີ່ສ້າງດ້ວຍໄມ້ໄຜ່ ແລະ ຄົນມົ້ງໃຊ້ໃນການເປົ່າເພື່ອຄວາມເບີກບານມ່ວນຊື່ນ. ຊໍ. ຊໍແມ່ນເຄື່ອງດົນຕີຊະນິດໜຶ່ງທີ່ສ້າງດ້ວຍໄມ້ ແລະ ຄົນມົ້ງໃຊ້ໃນການຫຼິ້ນເພື່ອຄວາມເບີກບານມ່ວນຊື່ນເຊັ່ນກັນ. ຜ່ານມານີ້ກໍແມ່ນວັດທະນະທຳ ແລະ ຮີດຄອງປະເພນີຂອງຊົນເຜົ່າມົ້ງ ແລະ ມາຮອດນີ້ ຂ້າພະເຈົ້າຂໍລາທ່ານຜູ້ຊົມໄປກ່ອນ. ພວກເຮົາພົບກັນໃນຄລິບໜ້າ. ຂໍຂອບໃຈ.